ມື້ນີ້ກໍມີບົດກອນມາຝາກມາຕ້ອນກັນຕື່ມ. ບົດກອນສະບັບນີ້ຈາກການປະພັນຂອງ ສ. ໄພ ກາງກໍ. ໃນນີ້ ສ. ໄພ ກາງກໍ ໄດ້ໃຊ້ຊື່ວ່າ ຝາກກະວີເຖິງສະພາ. ທ່ານເອີຍ ປະຊາຊົນທຸກມື້ ເຂົາຊິແຫ້ນເກືອກິນແລ້ວໃດ. ຈັກວ່າໃຜເປັນໃຜ ຈົ່ມແລງງາຍເຊົ້າ. ເຂົ້າສານເບົາບາງຄ່ອນ ແສນສະອອນເຈົ້ານາຍຮັ່ງ. ນັ່ງຫ້ອງແອມ່ວນແມ້ງ ຫົວເຍີ້ຍຢອກກັນ. ນ້ຳມັນກໍຟັ່ງຟ້າວ ທະຍານຍາວໄວວາ. ຕາຍຕິຊາວປະຊາ ຄ່ຳແລງຫາເຊົ້າ. ຊິເອົາເງິນໃສຊື້ ພໍປະທັງກຸ້ມປາກ. ຫາກພາກລັດບໍ່ຊ່ວຍແກ້ ຄົງຕາຍແທ້ໝູ່ເຮົາແທ້ໃດ. ບໍ່ແມ່ນຫາເລື່ອງເວົ້າຍຸແຍ່ໂຈມຕີດອກນາ. ພຽງຢາກຂໍວິທີສ່ອງທາງໄຂແກ້. ຟັງທ່ານແຂໄຂເວົ້າ ກອງປະຊຸມຄືວ່າງ່າຍ. ສຸດທ້າຍມິດຊ້ອຍມ້ອຍ ດູຕົນຂ້ອຍແດ່ເດີ. ຄ່າເງິນກໍແຮ່ງເຟີ້ ຫຼາຍຢ່າງໂຮມຫັນ. ຄ່ານ້ຳມັນໂຮມຮັດ ຄ່າກິນນຳດ້ວຍ. ໃຜຜູ້ລວຍເງິນນັ້ນ ແສນສະບາຍເບີຍຈ່າຍ. ສ່ວນປະຊາທຸກໄຮ້ ກິນເຂົ້າບາຍເກືອ ແລ້ວໃດທ່ານເອີຍ.